ະໜັບສະໜູນໂດຍ ນ້ຳມັນເຄື່ອງບາງຈາກ ແຮງສະອາດ ມາດຕະຖານລະດັບໂລກ. ຜູ້ຊົມທີ່ເຄົາລົບ, ແຟນໝັດມວຍທັງພາຍໃນ ແລະ ຕ່າງປະເທດທີ່ນັບຖື, ໂທລະພາບລາວສະຕາຂໍຕ້ອນຮັບທຸກທ່ານເຂົ້າສູ່ການແຂ່ງຂັນສຸດຍອດມວຍລາວສະຕາ ປະຈຳວັນເສົາ ວັນທີ 26 ກໍລະກົດ 2014 ຢູ່ທີ່ເວທີມວຍໃນຮົ່ມບ້ານບຶງຂະຫຍອງ ພະແນກສຶກສາກິລານະຄອນຫຼວງ ແລະ ສຳລັບມື້ນີ້ຖືວ່າມີສີ່ຄູ່ຖ່າຍທອດສົດ, ຖ້າເວລາມີພໍ ພວກເຮົາຈະເພີ່ມພິເສດຕື່ມອີກ. ສຳລັບຄູ່ທີໜຶ່ງຂອງການຖ່າຍທອດສົດ ນ້ຳໜັກ 46 ກິໂລ, ມຸມແດງ ອະພິເດດ ບ້ານດອນໄຮ ພົບກັບມຸມຟ້າ ພາຍຸ ສ.ກຸນລະວົງ ແລະ ສ່ວນຄູ່ທີສອງ ຕົ້ງສັກ ສ.ພິນິດມົນຕີ ຈາກປະເທດໄທ ຈະພົບກັບສິງໂຕທອງ ກະຊວງປ້ອງກັນຄວາມສະຫງົບຈາກ ສປປ ລາວ ແລະ ສ່ວນຄູ່ສາມ ລາວພົບໄທ ແລ້ວກະຄູ່ເອກ ມັນແນ່ນອນທ່ານຜູ້ຊົມ ມາແລ້ວ ເທບພູດອຍ ສິດຮອງຂະຍອມ ຈາກແຂວງສາລະວັນ ຈະຕ້ອນຮັບການມາຢ້ຽມຢາມຂອງມົງຄຸນສັກ ກຽດທອງສີ ຈາກປະເທດໄທ ໃນພິກັດນ້ຳໜັກ 62 ກິໂລ. ຂອບໃຈຜູ້ໃຫ້ການສະໜັບສະໜູນຫຼັກ ນັ້ນກໍຄື ສິງ ຄໍເປີເຣຊັນ ດີທີ່ສຸດ ບໍ່ມີທີ່ສິ້ນສຸດ. ເຄື່ອງດື່ມ M150 ຊີວິດບໍ່ມີລິມິດ. ລາຊາບັອກຊິງ ຜູ້ຜະລິດ ແລະ ຈຳໜ່າຍອຸປະກອນກິລາມວຍທຸກຊະນິດ. ນ້ຳມັນເຄື່ອງບາງຈາກ ແຮງສະອາດມາດຕະຖານລະດັບໂລກ ແລະ ຖ່າຍທອດສົດໂດຍໂທລະພາບລາວສະຕາ. ຈັດການແຂ່ງຂັນໂດຍໜ່ວຍງານລາວວິໄສທັດ, ປະກົບຄູ່ມວຍໂດຍອາຈານຍອດບົວເງິນ ສິດຄຳຄູນ ແລະ ອາຈານພູໂຂງ ຄຳສຸນທອນ. ຖືວ່າບັນຍາກາດຂອງການແຂ່ງຂັນ ຖືວ່າມື້ນີ້ຖືວ່າເປັນການພົບກັນລະຫວ່າງນັກມວຍຈາກ ສປປ ລາວ ກັບນັກມວຍຈາກປະເທດໄທ. ຄູ່ເອກມັນແນ່ນອນທ່ານຜູ້ຊົມ, ນ້ຳໜັກພິກັດ 63 ກິໂລ, ອົງດຳ ບັນຊາເດດ ຈະພົບກັບມົງຄົນໄຊ ກຽດທອງສີ. ຂໍອະໄພທີ່ວ່າແຈ້ງໄປແມ່ນ ເມື່ອກີ້ນີ້ຖືວ່າເປັນທາງດ້ານເທບພູດອຍ ບໍ່ແມ່ນເນາະ, ຖືວ່າເປັນອົງດຳ ບັນຊາເດດ ຈະພົບກັບມົງຄົນໄຊ ກຽດທອງສີ. ບັນຍາກາດຖືວ່າຜູ້ຊົມເລີ່ມເດີນທາງເຂົ້າມາຢ່າງບໍ່ຂາດສາຍ ສຳລັບໃນເວທີມວຍຊົ່ວຄາວ ພະແນກສຶກສາກິລານະຄອນຫຼວງ ບ້ານບຶງຂະຫຍອງ. ແລະ ສຳລັບມື້ນີ້ ຂ້າພະເຈົ້າ ສົມບູນ ໄຊສີ ແລະ ອາຈານລິນທອງ ສີມະນີວົງ ຮ່ວມກັນບັນຍາຍ, ຮ່ວມກັນເອົາຄວາມມັນ, ຄວາມດຸເດືອດ ມາຝາກມາຕ້ອນທ່ານຜູ້ຊົມທີ່ຢູ່ທາງບ້ານ ແລະ ຢູ່ພາຍໃນ ແລະ ຕ່າງປະເທດ ເພື່ອໄດ້ໃຫ້ຊົມລົດຊາດຄວາມດຸເດືອດ, ຕື່ນເຕັ້ນ, ດຸເດັດເຜັດມັນຂອງສຸດຍອດມວຍລາວສະຕາ ປະຈຳວັນເສົາ ວັນທີ 26 ກໍລະກົດ 2014. ຫຼັງພາກຂ່າວທົ່ວໄປ ພວກເຮົາຈະມາພົບກັບການແຂ່ງຂັນສຸດຍອດມວຍລາວສະຕາ ທຸກໆວັນເສົາ. ກຳລັງຈະຂຶ້ນເວທີສຳລັບມວຍຄູ່ທີໜຶ່ງ ໃນນ້ຳໜັກພິກັດ 46 ກິໂລ, ອະພິເດດ ບ້ານດອນໄຮ ພົບກັບພາຍຸ ສ.ກຸນລະວົງ ຈາກປະເທດໄທ. ອີກທີໜຶ່ງທ່ານຜູ້ຊົມ, ພວກເຮົາໄດ້ຊົມຄວາມມັນຄວາມດຸເດືອດໃນມື້ນີ້ ຖືວ່າໄດ້ຮັບການອຸປະຖຳຫຼັກຈາກສິງ ຄໍເປີເຣຊັນ M150 ລາຊາບັອກຊິງ ແລະ ນ້ຳມັນເຄື່ອງບາງຈາກ. ຂຶ້ນເວທີມາແລ້ວສຳລັບມຸມຟ້າ ມຸມແດງ ຂໍອະໄພ ມຸມແດງ ມຸມແດງ ອະພິເດດ ບ້ານດອນໄຮ ຈາກນະຄອນຫຼວງວຽງຈັນ. ມື້ນີ້ຕ້ອນຮັບການມາຢ້ຽມຢາມຂອງນັກມວຍຈາກມຸມຟ້າ ພາຍຸ ສ.ກຸນລະວົງ ຈາກປະເທດໄທ. ວ່າຄູ່ເປີດຫົວ ຄູ່ເປີດແລກແຮງໝານ ສຳລັບສຸດຍອດມວຍລາວສະຕາປະຈຳວັນເສົາໃນມື້ນີ້. ເອົາລະທ່ານຜູ້ຊົມ, ກ່ອນຈະໄປຕິດຕາມຊົມມວຍມັນໆນັ້ນ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍ ກະລຸນາລຸກຢືນຂຶ້ນ ເພື່ອເປັນກຽດເຄົາລົບທຸງຊາດລາວ ນະໂອກາດນີ້ ຂໍຮຽນເຊີນ. ຕິດຕາມຊົມການຖ່າຍທອດສົດຄວາມມັນໃນຮູບແບບມວຍລາວ ສິລະປະການຕໍ່ສູ້ປະຈຳຊາດລາວ. ແຕ່ວ່າຄູ່ທີໜຶ່ງ ຄູ່ເປີດສະໜາມ ມຸມແດງກໍຄືອະພິເດດ ບ້ານດອນໄຮ ພົບກັບມຸມຟ້າ ພາຍຸ ສ.ກຸນລະວົງ ຈາກປະເທດໄທ. ເອົາ ໄປຟັງປະຫວັດນັກມວຍມຸມແດງ ອາຈານລິນທອງ. ເຈົ້າ ເອົາ ປະຫວັດນັກກິລາມຸມສີແດງ ມີຊື່ວ່າທ້າວອຸດົມສັກ ວັນເດືອນປີເກີດ ເກີດເມື່ອວັນທີ 24 ເດືອນ 6 ປີ 97 ອາຍຸ 16 ປີ. ຊື່ນັກມວຍອະພິເດດ ມື້ນີ້ຊົກໃນລຸ້ນ 46 ກິໂລ ມາຈາກພາກສ່ວນຄ້າຍມວຍໂຊກທະວີ. ສະຖິຕິການແຂ່ງຂັນ ຊົກມາແລ້ວ 12 ຄັ້ງ ຊະນະເຈັດ ເສຍສາມ. ປັດຈຸບັນເປັນນັກຮຽນ. ຊື່ຄູຝຶກ ອາຈານບຸນທະວີ ສຸພາພອນ ອາວຸດຄົບເຄື່ອງ. ປັດຈຸບັນຢູ່ບ້ານດອນໄຮ ທີ່ຢູ່ປັດຈຸບັນບ້ານທາງໂຄ້ງ ເມືອງປາກງື່ມ ແຂວງນະຄອນຫຼວງວຽງຈັນ. ຄວາມໃຝ່ຝັນຢາກເປັນນັກກິລາທີມຊາດ. ປະຫວັດນັກກິລາມຸມສີແດງ. ເຈົ້າ ມາຟັງປະຫວັດນັກມວຍມຸມຟ້າ ພາຍຸ ຈາກປະເທດໄທ. ພາຍຸຖືວ່າມາມື້ເຊົ້ານີ້ 46 ກິໂລ ມາເຕັມພິກັດ. ສະຖິຕິການຊົກຂອງພາຍຸຖືວ່າ 10 ຄັ້ງ ຊະນະແປດ ເສຍສອງ ແລະ ຖືວ່າຄັ້ງລ່າສຸດຖືວ່າຊະນະມາ ຖືວ່າເປັນມວຍມາຈາກກຸງເທບມະຫານະຄອນ ຈາກປະເທດໄທ ແລະ ຄວາມໃຝ່ຝັນຢາກຊະນະທຸກໆນັດທີ່ທຳການແຂ່ງຂັນ. ຖືວ່າມາປັກຫຼັກຝຶກຊ້ອມຢູ່ທີ່ຄ້າຍ ສ.ກຸນລະວົງ ໄດ້ 1 ອາທິດແລ້ວ ສຳລັບທາງດ້ານນັກມວຍມຸມຟ້າ ພາຍຸ ຈາກປະເທດໄທ. ຖືວ່າກ່ອນຈະຊົກກ່ອນແຂ່ງ ຖືວ່າທາງໂປຣໂມເຕີຄະນະຮັບຜິດຊອບຈັດແຂ່ງຂັນ ທ່ານ ສົມສະຫງ່າ ພິມມະຈັນ ຫຼືວ່າອາຈານຍອດໝູເງິນ ສິດຄຳຄູນ ມອບເຄື່ອງດື່ມ M150 ຊີວິດບໍ່ມີລິມິດ ໃຫ້ນັກມວຍທັງຄູ່ໄປບຳລຸງໄປດື່ມກັນ. ເຄື່ອງດື່ມ M150 ໃຫ້ການອຸປະຖຳ ແລະ ສະໜັບສະໜູນຫຼັກກ່ຽວກັບການແຂ່ງຂັນ ການຖ່າຍທອດສົດສຸດຍອດມວຍລາວສະຕາທຸກໆຄັ້ງ ແລ້ວກະມີ M150 ແລ້ວກະມີທາງດ້ານສິງຄໍເປີເຣຊັນ ລາຊາບັອກຊິງ ນ້ຳມັນເຄື່ອງບາງຈາກ. ກຳລັງຈະ ຖືວ່າມຸມແດງ ຖືວ່າຫົວໜ້າຜູ້ເທຣນເນີກໍຄືກຳລັງຈະຖອດມົງຄົນສຳລັບທາງດ້ານອະພິເດດ ບ້ານດອນໄຮ. ນັກມວຍຈາກນະຄອນຫຼວງ ສປປ ລາວ ມື້ນີ້ຕ້ອນຮັບການມາຢ້ຽມຢາມຂອງພາຍຸຈາກກຸງເທບມະຫານະຄອນ ປະເທດໄທ. ເປັນຈັ່ງໃດອາຈານ ຝີມືນັກມວຍທັງຄູ່? ສຳລັບມື້ນີ້ຮັບປະກັນແນ່ນອນ. ທ່ານຜູ້ຊົມທີ່ຕິດຕາມຊົມຢູ່ທາງບ້ານ, ລາຍການແຂ່ງຂັນມວຍລາວມື້ນີ້ເປັນສຸດຍອດມວຍລາວສະຕາ. ເອົາ ຄູ່ທີໜຶ່ງເລີ່ມເປີດການແຂ່ງຂັນແລ້ວ. ມຸມສີແດງເປັນມວຍຊ້າຍ, ນັກມວຍຈາກທາງເມືອງປາກງື່ມ ບ້ານທາງໂຄ້ງ ຄ້າຍມວຍບ້ານດອນໄຮ ອະພິເດດ. ເປັນມວຍຊ້າຍ ເປັນເປົ້າໝາຍໂຕເກັ່ງອີກຄົນໜຶ່ງຂອງນະຄອນຫຼວງວຽງຈັນ ເພື່ອກຽມພ້ອມເຂົ້າຮ່ວມມະຫະກຳກິລາແຫ່ງຊາດ ອຸດົມໄຊເກມ. ມື້ນີ້ມາເຈີນັກມວຍຈາກທາງເພື່ອນບ້ານເນາະ ທາງປະເທດໄທ. ນັ້ນກໍຄືທາງພາຍຸ ສ.ກຸນລະວົງ. ສຳລັບພາຍຸ ເຈົ້າ ພາຍຸຖືວ່າອາຍຸ 18 ປີ ເປັນອ້າຍຂອງ ຖືວ່າອາຍຸອານາມຖືວ່າຫຼາຍກວ່າທາງດ້ານມຸມແດງ. ເຈົ້າ. ພາຍຸນີ້ຖືວ່າຊື່ແທ້ເພິ່ນຊື່ຈະຕຸລົງ ຍືນຍົງ ມາຈາກກຸງເທບມະຫານະຄອນ ມາຂ້າມນ້ຳຂອງຂ້າມທະເລມາ ເດີນທາງມາຊົກມາແຂ່ງຂັນຢູ່ທີ່ນະຄອນຫຼວງ ສປປ ລາວ. ມື້ນີ້ຈະນຳເອົາໄຊຊະນະກັບຄືນບ້ານເກີດເມືອງນອນໄດ້ຫຼືບໍ່ ສຳລັບທາງດ້ານພາຍຸຈາກກຸງເທບມະຫານະຄອນປະເທດໄທ. ຄຳຕອບມີໄວ້ ມີຢູ່ກັບທາງດ້ານເຈົ້າພາບເຈົ້າບ້ານ ກໍຄືອະພິເດດ ບ້ານດອນໄຮ ເມືອງປາກງື່ມ ນະຄອນຫຼວງວຽງຈັນ. ເຈົ້າ ນັກມວຍຈາກເຈົ້າພາບມຸມສີແດງທາງໂຄ້ງ ໄດ້ປຽບຮູບຮ່າງ ສູງຍາວກ່ອນ ແຕ່ວ່າອາວຸດ ໃຜຈະເໜືອກ່ອນໃຜ. ແລະ ສຳລັບກຳມະການຫ້າມເທິງເວທີກໍຄືອາຈານໂພໄຊ ອະໄພລາດ ໃຫ້ຄະແນນສາມທ່ານ ມີບຸນເພັງ ສິລິຮັດ, ໄພສີທອງ ວົງວັນ ແລະ ວຽງໄຊ ນວນວິໄລ. ມວຍຄູ່ທີໜຶ່ງ ສຸດຍອດມວຍລາວສະຕາ ເປັນນັກກິລາຈາກທາງເຈົ້າພາບ ສປປ ລາວ ພົບກັບນັກມວຍຈາກທາງລັດຈາກໄທ. ເຈົ້າ, ສ່ວນຄູ່ສອງ ເພັດເລົ່າງາມ ບັນຊາເດດ ຈາກ ສປປ ລາວ ພົບກັບນຳໄຊ ຈາກປະເທດໄທ ແລະ ຄູ່ສາມ ສິງໂຕທອງ ກະຊວງປ້ອງກັນຄວາມສະຫງົບມາແລ້ວ. ສິງໂຕທອງ ສິດ ເສນານິຍົມ ຫຼືວ່າກະຊວງ ປກສ ຈະພົບກັບ ຕົ້ງສັກ ສ ພິນິດມົນຕີ ຈາກປະເທດໄທ ນ້ຳໜັກ 56 ກິໂລ ແລະ ສ່ວນຄູ່ເອກ ມາແນ່ນອນອາຈານ ຄູ່ເອກ ອົງດຳ. ຄູ່ເອກນັ້ນກໍຖືວ່າເປັນການພົບກັນລະຫວ່າງອົງດຳ ບັນຊາເດດເນາະ ພົບກັບມົງຄົນໄຊ ກຽດທອງສີ ຈາກປະເທດໄທ. ເຈົ້າ, ໃນພິກັດນ້ຳໜັກ 63 ກິໂລ. ເຈົ້າ. ມາແນ່ນອນທ່ານຜູ້ຊົມ ຄູ່ເອກ ລາວພົບໄທ ເຈົ້າບ້ານຕ້ອນຮັບການມາຢາມຂອງນັກມວຍຈາກປະເທດໄທ. ວ່າສາມ ວ່າສີ່ຄູ່ເນາະ ຖືວ່າເປັນມວຍຍົກທີມໃສ່ກັນເລີຍສຳລັບລາວໄທ ແລະກໍຄູ່ຫ້າເນາະ ລາວພົບກັບຝຣັ່ງເສດ. ປາຍຍົກທີໜຶ່ງຂອງມວຍຄູ່ໜຶ່ງ ຍັງສອງກ້ອງເມືອງເກັ່ງກັນຢູ່ ຍັງບໍ່ມີຫຍັງເກີດຂຶ້ນຫຼາຍ ເບິດຍົກ. ໄປພັກຊົມສິ່ງທີ່ໜ້າສົນໃຈເບິດໜຶ່ງທ່ານຜູ້ຊົມ.